ຄັນຊິວ່າແຖມກໍບໍ່ໄດ້ຫາແຕ່ກີ້ນະ ບໍ່ໄດ້ຫາເດ້. ນີ້ແຫຼະວຽກຜູ້ເຖົ້າກັນນີ້ແຫຼະ ນີ້ຫົວຕົວແລ້ວ ຢູ່ແລ້ວລະ ໃສ່ ໃສ່ຕົວແລ້ວ. ໂອ້ ຄືກັນເລີຍ 15,000 ບັດເຂົາຂາຍຢູ່ຕະຫຼາດ 30 40 ພຸ້ນເດ້ພີ່ນ້ອງ. ຕົກເງິນບາດລະປະມານຈັກບາດວະ? ຮອດບັດ 10 ບາດບໍ່ໂຕນີ້? ແລ້ວ ໜ່ວຍລະ 10 ບາດແລ້ວເນາະ ແມ່ນບໍ່? ປະມານນັ້ນ ໜ່ວຍລະ 10 ບາດແຫຼະ FC ເອີຍ ປະມານ 15 ບາດນີ້ແຫຼະ ປະມານນີ້ແຫຼະເນາະ. ເຮີ້ຍ 15,000 20 ບາດພີ່ນ້ອງ ຂໍໂທດເນາະ ປະມານ 20 ບາດເນາະ ປະມານນີ້ແຫຼະ. ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ ຕອນນີ້ເຮົາຈະມາຢູ່ທີ່ບ້ານຫຍັງເກາະນີ້ ບ້ານຫຍັງເຮົານະ? ບ້ານດອນເນາະພີ່ນ້ອງເນາະ ບ້ານກັນດອນ ບ້ານກັນດອນເນາະ. ເຮົາຈະມາເບິ່ງວ່າມີຫໍພິພິທະພັນຂອງບັນດາເຜົ່າກະຕູເນາະພີ່ນ້ອງ ວ່າເຮົາຈະໄດ້ເຫັນເນາະ. ເຮົາຊິມາເບິ່ງເລີຍວ່າງາມອີ່ຫຼີເດ້ ເຂົາເຮັດນະພີ່ນ້ອງນະ. ດຽວມາເບິ່ງນຳກັນເລີຍ FC ເນາະ ບັນຍາກາດຂອງບ້ານພີ່ນ້ອງເນາະ ເຮົາຈະໄດ້ເຫັນ. ເຮົາຈະມາເບິ່ງແມ່ນີ້ຕຳສິນເນາະ ແມ່ເພິ່ນຕຳສິນ ມາເບິ່ງນີ້ ປ້າ ພີ່ນ້ອງ FC ແມ່ເຖົ້າເພິ່ນຕຳສິນໄດ໋. ສະບາຍດີແມ່. ໂອ້ ເຮັດຄັກແທ້ ເຂົາຕຳສິນແບບນີ້ເນາະ. ໂອ້ ສະບາຍດີແມ່ເຖົ້າ ກຳລັງຕຳສິນເນາະ. ປ້າ ສິນແບບຊົນເຜົ່າເຮົາເນາະ ໂຕນີ້ເນາະ. ປ້າ ຂາຍຜືນໜຶ່ງເທົ່າໃດນີ້ແມ່? ຜືນໜຶ່ງຫຼາຍປານໃດຂາຍ? 200,000 200,000 ກໍປະມານ 400 ບາດ 400 300. ລວດລາຍເຂົາງາມໃດນີ້ ບໍ່ທຳມະດາເດ້ ຈະເບິ່ງນີ້. ເຮີ້ຍ ບ່າວມາເລີ Channel ຈະເບິ່ງນີ້. ເຈົ້າ ເຈົ້າ ລວດລາຍຂອງເພິ່ນນີ້ ລວດລາຍເບິ່ງນີ້ພີ່ FC ເຫັນບໍ່? ງາມເດ້ ມັນແຕກຕ່າງຈາກ ຄັກໆໆ ສິນນີ້ແຫຼະ ເຂົາຕຳສິນພີ່ນ້ອງເນາະ ສິນແບບວິຖີຂອງຊົນເຜົ່າ ລາຍສີມືເຂົາເອງ ລາຍສີມືເຮັດລ້ວນໆ ເພິ່ນກຳລັງເຮັດ. ເຮັດເສື້ອກໍໄດ້ ເຮັດເສື້ອກໍໄດ້ ເພິ່ນວ່າເຮັດເສື້ອກໍໄດ້ເດ້ພີ່ນ້ອງ. ເຮັດຊົງກໍໄດ້ບໍ່? ໄດ້ ໄດ້ ເຮັດຊົງກໍໄດ້ເດ້ພີ່ນ້ອງ ເຮັດເສື້ອກໍໄດ້ ເຫັນບໍ່? ເຫັນບໍ່? ອີ່ແມ່ນີ້ເພິ່ນຕຳສິນ. ຜືນໜຶ່ງນີ້ເຮົາໃຊ້ຫຼາຍມື້ບໍ່ແມ່? ປະມານຈັກມື້ຈັ່ງແລ້ວສິນ? ອີງຕາມ ຕາມທີ່ຕາມມັນອາທິດດຽວ ອາທິດໜຶ່ງກໍແລ້ວ ອາທິດໜຶ່ງກໍແລ້ວເນາະ. ໂອ້ ໂອ້ ຄັນວ່າເຊັ່ນນັ້ນມີເກັບເປັນບ່ອນ ສອງສາມບ່ອນ. ເຈົ້າ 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 ກໍແລ້ວ. ໂດຍ ໂດຍ ເດືອນໜຶ່ງກໍແລ້ວ. ໂອ້ ເປັນເດືອນພຸ້ນເນາະ. ເປັນເດືອນ ໂອ້ ລາຄາກໍຕ່າງອີກເນາະ ຕອນນັ້ນເນາະ. ຕ່າງ. ຜືນໜຶ່ງອັນ 500,000 500,000 ປ້າ. ໂອ້ ພີ່ນ້ອງເອີຍ ນີ້ແຫຼະ ເຮົາມາເບິ່ງບ່ອນເພິ່ນເຮັດເພິ່ນຕຳນີ້ ບາງຄົນເວລາ ອັນນີ້ຄືສິນ ສິນຊົນເຜົ່າກະຕູບໍ່ແມ່? ບາງຄົນ ພິນ ແພງມັນຍາກ ມັນແພງມັນຍາກ ແມ່ນແລ້ວ. ບໍ່ແມ່ນບໍ່? ຖາມໜ່ອຍ ອັນນີ້ແມ່ນສິນເຜົ່າກະຕູບໍ່? ນີ້ແຫຼະພີ່ນ້ອງ ສິນເຜົ່າກະຕູນະ ເປັນເດືອນພຸ້ນ ແລ້ວເອົາມາຂາຍປະມານ 400,000-500,000 ລອງຄິດເບິ່ງ. ໂອ້ ແລ້ວເຮົາຈຶ່ງວ່າແພງ ແພງ ກະຖືວ່າສະເລ່ຍແລ້ວ ສະເລ່ຍແລ້ວຖືວ່າຖືກເຕີບເດ້. ເພາະວ່າເພິ່ນກໍໃຊ້ເວລາ ໃຊ້ເວລາເບິ່ງໃນຕົນລາວເຮັດນະ ເບິ່ງເຫັນບໍ່? ແລ້ວກໍຈັບໄປຈັບມາ ຈັບໄປຈັບມາ ຈົນມັນຊິແລ້ວ ຊິໄດ້ປະມານນີ້ ເຫັນບໍ່? ງາມອັນນີ້ໄດ໋ ລວດລາຍພີ່ນ້ອງ. ງາມ. ຄັກຫຼາຍພີ່ນ້ອງ. ເຮົາເພິ່ນ ເນາະ ບໍ່ທຳມະດາເວີຍ. ນີ້ ນີ້ ດຶງໄປດຶງມາ ໂຍກໄປໂຍກມາ. ແບບນີ້ເນາະ ເບິ່ງລາວເຮັດ ພີ່ນ້ອງ ທີ່ຕຳສິນຂອງລາວເນາະ. ເອົາ FC ເອີຍ ໃຊ້ເວລາຖືວ່າດົນແລ້ວເນາະ ເມື່ອຍ ເພາະມັນເຮັດແບບນີ້ເນາະແມ່ເນາະ ເມື່ອຍ ເມື່ອຍ ຂາຕີນ ເມື່ອຍຂາ ເມື່ອຍແຂ້ງມັນເນາະ ປວດແຂນ ປວດແຂງ ປວດຂາ ປວດແອວ ປວດແອວ ພີ່ນ້ອງເນາະ ໃນທຳມະດາ. ເອົາ ຄືຕຳເລີຍ ມື້ນັ້ນນະ. ເຈົ້າ ເຈົ້າ. ຊົນເຜົ່ານີ້ເຂົາເຮັດແບບນີ້ເນາະ ຕຳສິນຕຳ ເອົາ ພີ່ນ້ອງ ເຮົາກໍມາຮຽນຮູ້ຫຼາຍຢ່າງເນາະ ວິຖີຊີວິດຂອງຊົນເຜົ່ານະ ເຮົາຈະໄດ້ເຫັນເພິ່ນ ມື້ກີ້ນີ້ເພິ່ນຕຳສິນພີ່ນ້ອງ ເພິ່ນວ່າໃຊ້ເວລາເປັນເດືອນພຸ້ນໄດ໋ ຈຶ່ງໄດ້ຜືນໜຶ່ງໄດ້ເນາະ. ພີ່ນ້ອງ ເຮົາກໍຈະໄດ້ເຫັນພີ່ນ້ອງເນາະ ເບິ່ງເຮືອນເຂົາເຈົ້ານະ ແປ້ນ ເຮືອນແປ້ນ ເຫັນບໍ່? ແບບນີ້ນະ ເຫັນບໍ່ FC ເນາະ ພີ່ນ້ອງເນາະ ເປັນເຮືອນບ້ານຊ່ອງເຂົາເຈົ້າ ເຊິ່ງນີ້ເປັນເຮືອນຄົວ. ໂອ້ ພີ່ນ້ອງ ແມ່ນ ເນື່ອງຈາກເຮົາມາຢູ່ບ່ອນພັດທະນາ ກະເຮືອນຊານບ້ານຊ່ອງ ເຮືອນຊານບ້ານຊ່ອງເຂົາເຈົ້າກໍຍັງຄືເກົ່າ ແບບວ່າອາຊີບເຂົາເຈົ້າຍັງຄືເກົ່າ. ເຮົາຈະໄດ້ເຫັນວ່າບັນຍາກາດຂອງບ້ານນີ້ມັນກ້ຽງເລີຍເດ້ພີ່ນ້ອງ ເຫັນບໍ່? ສະອາດດີອີ່ຫຼີນະ. ແຕ່ວ່າເຮົາຈະໄດ້ເຫັນໃນທຸກໆເຮືອນນະ ເກືອບມີໝົດໄດ໋. ນີ້ ໂຕເຂົາບ່ອນອັນນັ້ນຜີ ແຕ່ວ່າອັນນີ້ບ່ອນສາລາໃຫຍ່ລວມບ້ານເລີຍໂຕນີ້ນະ. ໂຕເຮົາວ່າເມື່ອກີ້ນີ້ເນາະ ເລາະຍອມ ບ້ານນີ້ໃຫຍ່ອີ່ຫຼີ ບ້ານນີ້ຍອມຮັບ. ເບິ່ງເຮືອນຊານບ້ານຊ່ອງຂອງເຂົາເຈົ້າກໍຊິປະມານນີ້ແຫຼະພີ່ນ້ອງເນາະ. ເຮົາຈະເຫັນວ່າແບບມັນບໍ່ມີຫຍ້າ ບໍ່ມີຫຍັງເລີຍ ບ້ານເຂົາເຈົ້ານີ້. ແຕ່ວ່າຍາມຝົນນີ້ ໂອ້ຍ ມັນຈະຍາກໆແດ່ພີ່ນ້ອງເອີຍ FC ເອີຍເນາະ. ເຮົາຈະໄດ້ເຫັນບັນຍາກາດຂອງບ້ານເນາະ ພີ່ນ້ອງ. ເຮັດເທື່ອໜຶ່ງບຸນບ້ານ ເຂົາເຈົ້າມີການເປີດຕູ້ເປີດລຳທຳເພງນີ້ແຫຼະ ມາລວມຕົວມາ. ຫຼັກນີ້ຄືຊິແມ່ນຫຼັກເຂົາເອົາງົວມາມັດງົວແຫຼະ ຕາມເບິ່ງພີ່ນ້ອງເນາະ. ບັນຍາກາດຂອງບ້ານເຂົາເຈົ້ານະ ເຮົາຈະໄດ້ເຫັນ ວ່າບ່ອນນີ້ເປັນ ເຈັບຄົນປ່ວຍນີ້ ເພິ່ນຈະເລືອກ ຄົນເຈັບຄົນປ່ວຍກໍຕ້ອງມາຢູ່ນີ້ບໍ່? ມາຢູ່ ບໍ່ແລ້ວ ຄົນເຈັບປ່ວຍກໍຢູ່ເຮືອນກັນແລ້ວ. ແຕ່ວ່າສົມມຸດວ່າຍາມທີ່ແບບມີບັນຫາບໍ່? ເປັນຫຼາຍປີແລ້ວ. ເຮືອນນີ້ສຸດຍອດອີ່ຫຼີເນາະ. ເຮືອນຫຼັງນີ້ແຫຼະງາມກວ່າໝູ່. ຢູ່ທາງນັ້ນນະ ມັນເປັນອັນ ນີ້ພີ່ນ້ອງ ເຮືອນແບບມີແຕ່ໄມ້ ແຕ່ວ່າເສົາປູນພີ່ນ້ອງ. ເຂົາຊິເຮັດສອງຊັ້ນນະ. ໂອ້ ລ້ຽງຜີເຮືອນ ເຮົາເຂົ້າໃຈ. ຢູ່ນີ້ກໍລ້ຽງຢູ່ນີ້. ໂຕເຂົາເຮັດແບບມັນມີອັນນັ້ນຫັ້ນບໍ່? ຄັນບ້ານແຫຼະ ຄັນບ້ານແຫຼະຢູ່ນີ້. ອັນເດ້ ໂຕເຂົາ ຄັນບ້ານແລ້ວກໍຕ້ອງມາເຮັດຢູ່ນີ້ເນາະແມ່ເນາະ. ໂອ້ ເຮົາຄິດວ່າລ້ຽງ ແຕ່ວ່າຄັນເຮັດໂຕເຮືອນຕ່າງຫາກເນາະ ຕ້ອງເຮັດຢູ່ເຮືອນເນາະ. ເຮັດໃຜມັນເນາະ ເຮັດເຮືອນໃຜມັນ. ເຮົາບໍ່ສາມາດໄປແຕະຕ້ອງໄດ້ບໍ່ແມ່? ບໍ່ໄດ້. ໂອ້ ເນາະ ໄປແຕະຕ້ອງຜິດ ບໍ່ສາມາດໄປແຕະຕ້ອງ ບໍ່ສາມາດໄປມາໃກ້ໄດ້ ບໍ່ໃຫ້ຂຶ້ນອີກເນາະ. ເນາະ. ໂອ້ ບໍ່ໃຫ້ຂຶ້ນເດ້ພີ່ນ້ອງ. ນີ້ບ່ອນສາລາ ເຂົາເອີ້ນວ່າສາລາ. ໂອ້ ສູ່ຄວາມສຳພັນແບບວ່າຮີດຄອງປະເພນີຄືຊົນເຜົ່າອາລັກເນາະ. ລາວລຸ່ມ ແຕ່ວ່າເພິ່ນສອງຄົນນີ້ເຂົາເປັນລາວລຸ່ມ. ຮູ້ພາສາຕາໂອ້ຍບໍ່? ຈັກກະເລັກນ້ອຍແຫຼະ. ໂປະດ່າງ ກໍມີເຂົາມາເອົາລູກເອົາຜົວກັນ. ພີ່ນ້ອງ ເຮົາກຳລັງລົມ ຂຶ້ນເຮືອນໃນພາສາແມ່ວ່າແນວໃດ? ຂຶ້ນເຮືອນ ຕຶກງີ ຕຶກງີ ງີໃນເຮືອນບໍ່? ແມ່ນ. ໂອ້ ລົງນີ້ຊະ ຈຸຍ ຈຸຍ ຈຸຍງີ. ຊິກັບແລ້ວພີ່ນ້ອງເນາະ. ບັນຍາກາດເນາະພີ່ນ້ອງເນາະ ກໍຄືເຮົາຈະໄດ້ເຫັນຄືສາລາໂຕນີ້ ທີ່ຈະເພິ່ນບັນລະຍາຍວ່າ ແນວໃດກໍຕ້ອງຄູ່ບ່າວສາວບໍ່ ຕ້ອງມາຢູ່ນີ້ບໍ່ ເພິ່ນເວົ້າ ບ່າວສາວ ແບບໃດວະ? ແຕ່ຜູ້ບ່າວ ເຂົາຊິເລືອກເອົາຜູ້ບ່າວສີ່ເຖິງຫ້າຄົນ ຜູ້ທີ່ບໍ່ເຄີຍແຕ່ງງານ. ສະແດງວ່າສາວບໍລິສຸດເນາະ. ບໍ່ແມ່ນ ຜູ້ຊາຍເນາະ ຜູ້ບ່າວ ຜູ້ບ່າວບໍລິສຸດໃດ໋ ຕ້ອງຊ້ຳໄປຢູ່ໄປນອນເຝົ້າຢູ່ຫັ້ນບໍ່? ແມ່ນ ນອນຢູ່ນີ້. ສູງສຸດນັ້ນບາງຄົນກໍ 3-4 ປີ. 3-4 ປີນອນຫັ້ນ. ແຕ່ ໂອ້ ໄດ້ປົກກະຕິ ມີແຕ່ມາຢູ່ມານອນມາກິນຢູ່ນີ້. ແຕ່ໄປເຮັດວຽກ ເຮັດວຽກເຮັດງານເຮືອນຊານບ້ານຊ່ອງເຮັດໄດ້ໝົດ ແຕ່ວ່າສະແດງວ່າຄ່ຳມາກໍຕ້ອງໄປນອນຢູ່ນີ້ແມ່ນບໍ່? ແມ່ນ. ໂອ້ ຕາມທີ່ເພິ່ນວ່າ ຕາມເພິ່ນຮີດຄອງປະເພນີເພິ່ນເວົ້າໄດ໋ພີ່ນ້ອງ. ອັນນີ້ເປັນຮີດບ້ານ ລວມບ້ານເລີຍນະ. ຊິເວົ້າຢ່າງໜຶ່ງວ່າສາລາບ້ານເນາະພີ່ນ້ອງເນາະ. ນີ້ເຫັນບໍ່ ເຂົາເອົາຄວາຍຂ້າງໃນມາຂ້າໄດ໋ ຍາມເຂົາເຮັດງານເນາະພີ່ນ້ອງເນາະ. ເຫັນບໍ່ ກະໄກໆ ກະບໍ່ມີຜູ້ໃດສາມາດຂຶ້ນໄດ້ໄດ໋ ຢູ່ເທິງນີ້ມີແຕ່ຄົນທີ່ແບບວ່າຜູ້ບ່າວຫັ້ນແຫຼະ ຍັງບໍ່ເຄີຍແຕ່ງງານມາກ່ອນໄດ໋ ຕ້ອງໄດ້ຢູ່ນີ້ໄດ໋ພີ່ນ້ອງ. ພີ່ນ້ອງເນາະ ເອົ້າ ພີ່ນ້ອງ ແຕ່ລະບ້ານ ແຕ່ລະເຮືອນ ແຕ່ລະເຂດ ມັນກໍແຕກຕ່າງກັນແຫຼະພີ່ນ້ອງ ການຮີດຄອງປະເພນີເນາະ ພີ່ນ້ອງເນາະ. ເອົ້າ FC ໂອ້ ຢາພັນກໍສູບເນາະ. ສູບໂຕນີ້ ກໍຄືເກົ່າ ຮັບມາແຕ່ເບື້ອງດຽວ ແຕ່ກີ້ຫັ້ນສອງເບື້ອງເດ້. ພັນກໍສູບ ໂຕນີ້ກໍສູບ ພັນກໍສູບ. ສູບມື້ໜຶ່ງຈັກເທື່ອນີ້ ສູບນີ້? ຂໍໂທດນຳເດີ ໂຕນີ້ເນາະ. ໂດຍ ຕັ້ງຄັນບໍ່ເຮັດວຽກນະກໍສູບເລີຍນະ ຄັນເວລາເຮັດວຽກຫັ້ນປະ ປະເນາະ. ໂອ້ ບໍ່ເປັນອີກ ຄັນເຮັດວຽກ ເນາະ ຕ້ອງໄດ້ສູບ. ມັນມີນ້ຳບໍ່ທາງໃນນະ? ມີນ້ຳ. ແມ່ນ ຄັນບໍ່ມີນ້ຳມັນບໍ່ເປັນແລ້ວ. ເຮັດເອງບໍ່ກອກນີ້? ເຮັດເອງ. ກອກຫຍັງເຂົາເອີ້ນ ພາສາພໍ່ວ່າເອີ້ນກອກຫຍັງ? ກອກອາບຸງ ກອກອາບຸງ. ໂອ້ ຄືພາສາຕາອວຍ ຄືກັນ ຄືກັນ. ເວົ້າດູເຈົ້ານະ ພາສາຕາອວຍແຮ ບໍ່ແມ່ນ ພາສາກະຕູ ກະຕູບໍ່? ກະຕູ ກະຕູ ກະຕູເນາະ ເຜົ່າກະຕູເດ້ພີ່ນ້ອງ ບ້ານ ຫຼາຍ ບ້ານກົກພຸງມັນ ມັນຫຼາຍຄວາມມັນແຫຼະຕ່າງ ບ້ານໜຶ່ງກໍຕ່າງ ບ້ານໜຶ່ງກໍຕ່າງ. ບ້ານກົກພຸງມັນເຂົາເອີ້ນ. ແມ່ນ. ຝຣັ່ງມາຫຼາຍເນາະພໍ່ເນາະ ເຂົາມາທ່ຽວຢູ່ນີ້. ແມ່ນ. ສົມມຸດວ່າບ່ອນຄ່າບ່ອນດ່ານນະ ເຂົາເກັບຜູ້ໜຶ່ງເທົ່າໃດນະ ຄັນຄົນຕ່າງປະເທດນີ້? ຈັ່ງວ່າເດີ ແຕ່ກີ້ຫັ້ນເຂົາເກັບ 5000 ຫາກດຽວນີ້ຫັ້ນບໍ່ຈັກ. ລວມໝົດບ້ານບໍ່ ບ່ອນເກັບບ່ອນນັ້ນບໍ່ ຫຼືວ່າ ກໍລວມໝົດບ້ານຫັ້ນແຫຼະ ແຕ່ລວມແລ້ວຊິວ່າໝົດບ້ານກໍ ແຕ່ວ່າ ບໍ່ມີ ບໍ່ຮູ້ຈັກແລະເງິນຕົວນັ້ນ. ໂອ້ ມີແຕ່ຜູ້ຈັບ ການ ຈັກນາທີໝົດບໍ່ພໍ່? ອັນນີ້ບໍ່? ແມ່ນ. ຄັນຢາຕົວມັນຄັກກໍ 10 ນາທີ ຄັນບໍ່ 10 ນາທີເບິດ. ເອົ້າ ພີ່ນ້ອງ ບ່າວເມົາເລີກໍເລາະມາແຕ່ພຸ້ນ ພຸ້ນ ແຕ່ພຸ້ນເນາະ ໄປໂຮມສະເຕພຸ້ນ ໂຮມສະເຕສົມພອນເມື່ອກີ້ນີ້ເນາະ. ເຮົາກໍໄດ້ຍ່າງໄປເນາະພີ່ນ້ອງ ຍ່າງໄປ ຍ່າງເລາະໄປແລ້ວເນາະ ເລາະບ້ານເຂົາເຈົ້ານີ້ເນາະ ບ້ານກົກພຸງພີ່ນ້ອງ ເມືອງທ່າແຕງ ກົກພຸງໃຕ້ເຂົາເອີ້ນເນາະ ແຂວງເຊກອງພີ່ນ້ອງ. ເຂົາຈະມາຍ່າງເລາະບ້ານເນາະ ທົ່ວບ້ານນີ້ລະເນາະ ບ້ານຂອງເຂົາເຈົ້າເນາະ. ຄລິບນີ້ກໍຈົບສ່ຳນີ້ເນາະ ເຮົາຈະໄດ້ເຫັນວ່າ ອັນນີ້ກໍຄືບ່ອນທີ່ແບບຊຸດຊົນເຜົ່ານີ້ເຂົາມາປະຢູ່ນີ້ເນາະ ພີ່ນ້ອງເນາະ. ຄລິບນີ້ກໍຈົບພຽງສ່ຳນີ້ເນາະ. ຝາກ FC ກົດໄລ ກົດແຊ ກົດຕິດຕາມ. ບາງຄັ້ງກໍຄລິບເຮົາກໍຍັງບໍ່ທັນໄດ້ສົມບູນ ເພາະວ່າຢູທູບເຮົາລະມືໃໝ່ເນາະ. ຂໍອະໄພຫຼາຍໆ FC ເດີ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອແຮງບັນດານໃຈໃນການເຮັດຄລິບເຮົາຕໍ່ໄປເນາະ. ຂອບໃຈ FC ທັງຝັ່ງລາວ ແລະ ຝັ່ງໄທ ແລະ ຕ່າງປະເທດ. ຂອບໃຈຫຼາຍໆ.